ລູກສາວກໍນອນຢູ່ພີ່ນ້ອງເອີຍ. ສາວບ້ານແຕນເນາະ ບ້ານແຕນບໍ່? ສາວບ້ານແຕນພີ່ນ້ອງເອີຍ ມາແຕ່ເມືອງຕາໂອ້ຍ ເພິ່ນຍັງອາຍ ຄືຊິເມື່ອຍແຮງເນາະ ຕັດລະມັນເນາະ. ລະມາຕັດກັບໃຜ? ລະມາຕັດກັບໃຜ? ກັບແມ່. ກັບແມ່. ຊິສະຫຼະໂສດແລ້ວເນາະ. ຄ່າດອງກໍບໍ່ມີຈັກກີບພີ່ນ້ອງເອີຍ ມີແຕ່ແບ້ໂຕໜຶ່ງ ແລະ ຄ່າດອງບໍ່ມີພີ່ນ້ອງ. ບ່າວຜູ້ໄທກໍຢາກໄດ້ຢູ່ຄືກັນເດ້ແບບນີ້. ເປັນໃດ ຄັນວ່າເຂົາເຈົ້າມາຢູ່ນຳແລ້ວ ບໍ່ເອົາຄ່າດອງບໍ່ນ້ອງ? ເອົາ ແຕ່ເຂົາບໍ່ໃຫ້. ຮະ ພີ່ນ້ອງເອີຍ ຫຼັງຈາກທີ່ວ່າມາຫານ້ອງ ໄປຫານ້ອງສາວເບວເນາະ ພີ່ນ້ອງເນາະ ກະພາອ້າຍໃຫຍ່ເພິ່ນມາຈາກປະເທດໄທພຸ້ນລະ ພີ່ນ້ອງເອີຍ. ເພິ່ນມາຫານ້ອງສາວສຸລິຕາອີກ ແລ້ວກະນ້ອງສາວດົງເນາະ ພີ່ນ້ອງເນາະ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ ແຕ່ວ່າຕອນນີ້ມາຮອດໝູ່ບ້ານຂອງນ້ອງສາວສຸລິຕາ ແລ້ວກະກັບນ້ອງສາວດົງນະ ພີ່ນ້ອງເອີຍເນາະ ກັບອ້າຍໃຫຍ່ເພິ່ນ. ເພິ່ນວ່າຢາກມາທ່ຽວເລາະເບິ່ງສາວໆຢູ່ໃນເຂດຊົນເຜົ່າຕາໂອ້ຍເນາະ ພີ່ນ້ອງເນາະ. ຕອນນີ້ມາຮອດໝູ່ບ້ານຂອງນ້ອງສາວ ສາວຕາແລ້ວ ພີ່ນ້ອງເອີຍ ແຕ່ວ່າບໍ່ເຫັນນ້ອງສາວຕາ ພີ່ນ້ອງ ເຫັນແຕ່ແມ່ເພິ່ນ. ມາຍາມໃດມີແຕ່ຢາງໂບງ ພີ່ນ້ອງເອີຍ. ຢາງໂບງຫຼາຍໆ. ບັນຍາກາດຄືຝົນຊິຕົກ ພີ່ນ້ອງເອີຍ ນີ້ມືດ. ຕອນນີ້ຕອນທ່ຽງໆເນາະ ແຕ່ວ່າອາກາດຄືຝົນຊິຕົກນີ້ແຫຼະ. ດຽວລໍຖ້າໄປຫານ້ອງສາວສຸລິຕາ ແລ້ວຈັ່ງຊິຂຶ້ນຢູ່ເຮືອນຂອງນ້ອງສາວສຸລິຕາ ພີ່ນ້ອງເນາະ. ມາແຕ່ໃສເດ້ນ້ອງສາວຕາ? ສະບາຍດີນ້ອງສາວຕາ. ສະບາຍດີ. ມາແຕ່ໃສ? ຕື່ນນອນ. ຫາກະຕື່ນນອນ. ຕານ້ອງຄືເປັນອັນນັ້ນນ້ອງ? ເຜິ້ງຕ່ອຍ. ເຜິ້ງຕ່ອຍ. ເຜິ້ງຕ່ອຍ ຕ່ອຍມື້ໃດລະ? ມື້ວານນີ້. ຕ່ອຍມື້ວານນີ້ ຄືວ່າເຜິ້ງຕ່ອຍຊະ? ຄືຕ່ອຍແຕ່ມື້ວານນີ້ ຕ່ອຍພรุ่ງນີ້ ບໍ່ແມ່ນ ມື້ວານ ບໍ່ແມ່ນພรุ่ງນີ້ ມື້ວານ ແຕ່ວ່າເຜິ້ງຕ່ອຍ. ອໍ ເຜິ້ງຕ່ອຍໜ້າ ພີ່ນ້ອງ. ໂອ້ຍ ຄົນບັກງາມ ເຜິ້ງຕ່ອຍ ພີ່ນ້ອງ ເຜິ້ງຫອມແກ້ມ. ພີ່ນ້ອງ ຢູ່ເຮືອນກັບໃຜນ້ອງ? ກັບແມ່. ຢູ່ເຮືອນກັບແມ່. ໄດ້ແລ້ວບໍ່ວຽກນະ? ຮະ? ໄດ້ແລ້ວບໍ່ວຽກນະ? ໄດ້ແລ້ວ. ມື້ນີ້ອັນ ມີບ່າວໄທເພິ່ນຊິມາຫາເລາະເບິ່ງຜູ້ສາວນີ້ ນ້ອງສາວດົງບໍ່ໄດ້ຢູ່ຊ້ຳເນາະ. ພີ່ນ້ອງເອີຍ ໃສຊິຂຶ້ນເຮືອນບໍ່? ພາຂຶ້ນເຮືອນບໍ່? ບໍ່ໄດ້ຄະລຳຕິ? ບໍ່. ໄປ ເຊີນອ້າຍເພິ່ນຂຶ້ນຕິ. ຂຶ້ນເຮືອນ. ໂອ້ ອ້າຍໃຫຍ່ເຮົາ ໂອ້ ສຸດຫຼໍ່ພີ່ນ້ອງເອີຍ. ເອົາ ຂຶ້ນກ່ອນເຈົ້າ ໃຫ້ອ້າຍຂຶ້ນກ່ອນ. ໂອ້ ຜູ້ໃດຂຶ້ນເຮືອນກ່ອນ ກ່ອນນີ້ໄດ້ເປັນລູກເຂີຍເຂົາວ່າ. ໂອ້ ໂອ້ ອ່ະ ຂໍອະນຸຍາດຂຶ້ນເຮືອນກ່ອນພີ່ນ້ອງເອີຍ. ນ້ອງສາວສຸລິຕາ ແກ້ມໜ້າບານຂຶ້ນກວ່າເກົ່າເນາະ. ໜ້າໃຫຍ່ເດ້ພີ່ນ້ອງເອີຍ. ກິນແລ້ວແມ່ນ້ອງ ແກະກິນແລ້ວ ແກະກິນແລ້ວ. ປູໃຫ້ແມ່ນ້ອງແດ່ ໃຫ້ນ້ອງຊາຍ. ບໍ່ໄດ້ອອກສວນບໍ່ແມ່ນີ້? ບໍ່ ນ້ອງຊາຍກິນແບ້. ແມ່ສາວສຸລິຕາພີ່ນ້ອງເອີຍ. ເຫັນນ້ຳເດ້ ເຫັນບໍ່? ສາວບໍ່ພໍ້ຊ້ຳ ຜູ້ສາວກໍມາຫາກັນ. ສາວເຂົ້າເມືອງແລ້ວພຸ້ນເນາະ ຄົນໜຶ່ງ. ມີໜ້າຢູ່ບ້ານພຸ້ນ. ບ້ານພຸ້ນຫຍັງ? ກັນເຂົາໄປກິນດອງ. ບ້ານພຸ້ນ ບ້ານພຸ້ນ ອັນ ພຸ້ນ ພຸ້ນຕົງບໍ່? ມາແຊັດຫາສາວມີນາ ຕ້ອງແຊັດຫານ້ອງ. ແລ້ວ ແລ້ວບໍ່ວຽກຊະນ້ອງ? ຍັງບໍ່ແລ້ວ. ໄດ້ຍິນຂ່າວວ່າຊິເອົາຜົວບໍ່? ແມ່ນບໍ່? ຊິເອົາຜົວບ້ານໃດນ້ອງ? ບ້ານດຽວກັນ. ບ້ານດຽວກັນນີ້ບໍ່? ໃກ້ແລ້ວແມ່ນບໍ່? ໃກ້ແລ້ວເນາະ. ມື້ວັນພຸດ. ໃກ້ເດ້ ເພິ່ນຊິເອົາຜົວນະ. ຍິນດີນຳນ້ອງນຳເດີ. ໂດຍ ໂດຍ ອ້າຍ ພີ່ນ້ອງ ວມາຢູ່ເຮືອນນີ້. ຮະ ຜົວມາຢູ່ເຮືອນເລີຍ. ມາຢູ່ເຮືອນນຳ. ມີຄົນເຮັດວຽກ ເອົາກໍເອົາ. ເອົາແຫຼະ ມາຊ່ອຍວຽກ. ໃຫ້ເຂົາເຈົ້າມາຢູ່ນຳ. ບໍ່ມີຄ່າດອງ. ມາຢູ່ນຳເຮົາບໍ່ມີຄ່າດອງ ໃຫ້ເຮົາແຕ່ງ. ເຈົ້າແຕ່ງເອົາເລີຍ. ເອົາແນວນັ້ນບໍ່ ເຮັດເຈົ້ານະ. ແຕ່ງກັບ ເຂົາມາຊື້ຄ່າດອງເດ້. ແຕ່ງກິນອັນນັ້ນນະ ກິນເຊື່ອຢູ່ນີ້ ບໍ່ໃຫ້ເຂົາເງິນຄ່າດອງ. ເສຍແຕ່ຮີດຢ່າງດຽວ. ເຂົາໃຫ້ແຕ່ເບ້ໂຕໜຶ່ງ. ຢ່າງເຂົາຢາກກິນມ່ວນກໍເຮົາຊື້ເອງ. ບໍ່ໄດ້ອອກເງິນຊື້ເຂົາ. ມາຢູ່ແບບລັກສະນະມາຢູ່ນຳເນາະ ກໍສະບາຍຢູ່ເນາະ. ສະບາຍແຫຼະ. ບໍ່ໄດ້ເສຍຫຍັງ ຄົນກໍໄດ້ເນາະ. ພໍ່ແມ່ເຂົາໃຫ້ໂຕໜຶ່ງ. ເສຍແບ້ໂຕໜຶ່ງ. ບາດຍາມກິນເຂົາກໍຊ່ວຍບາງທີ. ຊື້ເຫຼົ້າຊື້ເບຍເນາະ. ແກະແມ່ນ້ອງນີ້ ໃນຕາເວັນແກະກິນ. ອັນນັ້ນ ມີນ້ຳ. ເອົາຄືແຕ່ງງານໄປເຕະ ແຕ່ງງານໄປ ແຕ່ງງານກັນນະ ມາໄດ້ແຕ່ງງານກັນກໍໄດ້. ອ້າຍຫາກໍມາແຕ່ເຮືອນນ້ອງສາວເບວມື້ກີ້ນີ້. ຄືວ່າພາສາວເບວມານຳ. ສາວເບວມາບໍ່ໄດ້ແລ້ວ ອ້າຍຂີ່ລົດອັດສາມມາ ນ້ອງເບວບໍ່ຢາກມາແລ້ວ. ຢາກເດລາຈີນາລະ ທ້ອງກະແດດ. ໝູ່ ເອື້ອຍມາແຕ່ບ້ານແຕນ. ເຂົາມາຊື້ເປັນຄົນຕົ້ນມັນ. ອໍ ໂສດແລ້ວກໍລາ ສາວແລນເອີຍ. ເພິ່ນຈະມາຫຼິ້ນ ເພິ່ນຈະມາຫຼິ້ນມາທ່ຽວມາເລາະເບິ່ງບ້ານນ້ອງນີ້ ກໍເລີຍມາ ພາມາ. ທີ່ແທ້ລາວກໍຈະມາຫາຜູ້ສາວຫັ້ນແຫຼະ ແຕ່ວ່າບໍ່ມີຜູ້ສາວ. ສາວໄປ ເບິດ ຜູ້ສາວໄປເບິດແລ້ວເນາະ. ນ້ອງກໍຜູ້ສາວຢູ່ ແຕ່ວ່າຜູ້ສາວກຳລັງຊິສ້າງຄອບຄົວ ກຳລັງຊິສິ້ນສາວ ກຳລັງເລີ່ມ ກຳລັງຊິສະຫຼະໂສດພີ່ນ້ອງເອີຍ. ນ້ອງສາວເບວ ນ້ອງສາວຊິລິຕາເນາະ ເພິ່ນກຳລັງຊິມີຄອບຄົວເດີພີ່ນ້ອງເອີຍ. ຜົວເພິ່ນຊິມາຢູ່ນຳແມ່ນບໍ່? ຄ່າດອງບໍ່ມີ ບໍ່ມີຈັກກີບ ມີແຕ່ແບ້. ເສຍດາຍເດ້ເນາະ ຄືບໍ່ມີຄ່າດອງເນາະ ຄືບໍ່ມີຄ່າດອງອະ. ເຄີຍສູ້ ເຄີຍສູ້ເນາະ ຄືບໍ່ບອກທາງນີ້ແນ່ ບໍ່ມີຄ່າດອງ. ບໍ່ມີຄ່າດອງເນາະ. ຂອບຄຸນ ຂອບຄຸນ. ນ້ອງບໍ່ໄດ້ໄປວຽກບໍ່? ເປັນຕິນ້ອງ ມາຊິອາບປະກັນລະ ຊິມາກົນມັນບໍ່? ຍິບໄມ້ຍິບນ້ຳໃຫ້ລາວ. ນ້ອງກິນໄໝ? ນ້ອງກິນແລ້ວກໍຍິນໃຫ້ລາວ ຍິນນ້ຳໃຫ້ລາວ. ແຫ້ງອີ່ຫຼີ ເຈັບແຮງອີ່ຫຼີ. ມັນລົງແລ້ວຕິນີ້ ມັນລົງແລ້ວ. ມັນຕໍ່ ອັນເຜິ້ງຫອມແກ້ມ ຫອມແກ້ມຄົນງາມ. ສະແດງວ່າຊິໄດ້ກິນນີ້ນີ້ ນ້ຳເຜິ້ງຢູ່ໃສ? ນ້ຳເຜິ້ງບໍ່ໄດ້ເອົາບໍ່ເຜິ້ງ? ເອົາ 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 ມື້ວານນີ້ກິນເບິດແລ້ວ ເບິດ ກິນເບິດແລ້ວ. ໂອ້ ຄິດວ່າຍັງຢູ່ ກຳລັງຊິວ່າຊິໄດ້ກິນ. ໄປຫາຂຸດເອົາອີກ. ໄປຂຸດເອົາ. ເຄີຍຂຸດເອງແລ້ວຕອດ. ເອົາ ເຮັດໄດ້ຄືວ່າໃຫ້ເຜິ້ງຕອດ ໄປ ບໍ່ເຫັນ ຕັດລະມັນ. ບໍ່ ຂ້ອຍຂຸດເອົາ. ໄປຂຸດຕໍ່ ອັນ ໄປຂຸດແລ້ວມັນຕອດ. ໂອ້ ເລ່ງອັນນີ້ ໄປຂຸດຕໍ່ນີ້ ຕັ້ງຮີດຊິໄປເອົາ. ຢາກກິນນ້ຳຫວານໆ ຜູ້ໃດໃຫ້ນ້ອງ ມານັ່ງພີ້ໄດ້ນ້ອງ ນີ້ມານັ່ງນີ້ກໍໄດ້ນີ້ມາ ມາ ລະອາຍ ມາເຂົ້າກ້ອງນຳແດ່ໜຶ່ງນີ້ວະນີ້ ມາກິນຂະໜົມ ມາກິນນີ້ ກິນໃນຕາເວັນນີ້ ມາຕິລະ ນີ້ເດ້ ນັ່ງກັບລາວນີ້ ມາ ມາເປັນຄູ່ອັນນີ້ ຜູ້ສາວນີ້ ໃຫ້ລາວນີ້ ກິນລະ ນີ້ເຕັມເລີຍລາວ ມານັ່ງສູ່ອ້າຍນະ. ບໍ່ ບ້ານໃດເກາະ ບ້ານຫຍັງເກາະ ບ້ານນ້ອງ ບ້ານ ຮະ ບ້ານແຕນ ເມືອງໂດຍ ເມືອງໂດຍ ໄກບໍ່ບ້ານແຕນ? ໄກ. ບໍ່ໄກນະ. ຜູ້ສາວອ້າຍກໍຢູ່ບ້ານແຕນກັນ ນ້ອງຮູ້ບໍ່? ນ້ອງຊື່ໃດຊະ? ນ້ອງຊື່ໃດ? ແກ້ວລາ. ຮະ? ແກ້ວລາ. ຢູ່ບ້ານແຕນ. ຜູ້ສາວອ້າຍຊື່ແກ້ວລາຫັ້ນແຫຼະ. ຢູ່ບ້ານແຕນນັ້ນແຫຼະ. ຫຍອກນ້ອງເພິ່ນເອີຍ ຜູ້ສາວເມືອງຕາໂອ້ຍ ເພິ່ນອາຍພີ່ນ້ອງ ຢູ່ທາງຫຼັງພຸ້ນ ຜູ້ງາມພຸ້ນພີ່ນ້ອງເອີຍ. ມີແຕ່ເດັກນ້ອຍ. ມີເດັກນ້ອຍເນາະ ເດັກນ້ອຍຫຼາຍເນາະນ້ອງເນາະ. ກໍດີໃຈຢູ່ກະນັ້ນ. ແລ້ວບໍ່ ຂຸດຢາງບົງຫະ? ແລ້ວແລ້ວ. ຍັງປູກມັນ. ໃຫ້ເຊັກຈ່າຍເຕະລະເອລະ. ເດັກນ້ອຍຫຼາຍໆ ພີ່ນ້ອງ. ຜູ້ສາວກໍນອນຢູ່ພີ່ນ້ອງເອີຍ ສາວບ້ານແຕນເນາະ ບ້ານແຕນບໍ່? ສາວບ້ານແຕນພີ່ນ້ອງເອີຍ ມາແຕ່ເມືອງຕາໂອ້ຍ ເພິ່ນອາຍ ຄືຊິເມື່ອຍແຮງເນາະ ຕັດລະມັນເນາະ. ລະມາຕັດກັບໃຜ? ລະມາຕັດກັບໃຜ? ກັບແມ່. ກັບແມ່. ແມ່ນບໍ່ ຜູ້ບ່າວມານຳ? ແມ່ນໄວ້ຜູ້ບ່າວຢູ່ພຸ້ນບໍ່? ແມ່ນປະຜູ້ບ່າວຢູ່ສວນມັນບໍ່ຈັກ? ພີ່ນ້ອງບໍ່ເນາະ? ລູກນ້າສາວ. ເອີ ລູກນ້າສາວເນາະ ງາມຄືກັນເນາະ ງາມໆ ຄືກັນພີ່ນ້ອງ. ຍັງເຈັບຢູ່ບໍ່ຕາ? ເຈັບ. ມາໃຫ້ນວດໃຫ້ບໍ່? ຮະ? ມາໃຫ້ນວດໃຫ້ບີບໃຫ້ບໍ່? ໂອ້ຍ ແຮງນວດແຮງໃຫຍ່. ນວດຈັບແຮງໃຫຍ່ເນາະ. ພີ່ນ້ອງເອີຍ ອາກາດຄືຝົນຈະຕົກວ່າມື້ນີ້ວະ. ຮ້ອນເນາະ. ແລ້ວບໍ່ປູກມັນນ້ອງ? ຍັງ. ຍັງບໍ່ໄດ້ປູກ. ມີສາມສວນ. ພໍດີໄດ້ຄົນມາຊ່ວຍເນາະ ເຮັດຮົ້ວເຮັດສວນແລ້ວບາດນີ້ເນາະ. ສອງມື້ແລ້ວກໍຊິນີ້ແຫຼະ ເມືອເຮືອນເຂົາອີກ. ຄັນໄດ້ຜົວນີ້ ເຮັດຮົ້ວເຮັດສວນຕະຫຼອດແລ້ວບາດນີ້ເນາະ. ນ້ອງສາວສຸລິຕາພີ່ນ້ອງເອີຍ ຊິສະຫຼະໂສດ ຊິສະຫຼະໂສດແລ້ວເນາະ. ຄ່າດອງກໍບໍ່ມີຈັກກີບພີ່ນ້ອງເອີຍ ມີແຕ່ແບ້ໂຕໜຶ່ງ ແລ້ວກະ ແມ່ນບໍ່? ມີແຕ່ແບ້ເນາະ. ພີ່ນ້ອງເອີຍ ຄ່າດອງບໍ່ມີພີ່ນ້ອງ ບ່າວໄທກໍຢາກໄດ້ຢູ່ຄືກັນເດ້ແບບນີ້. ເປັນໃດ ຄັນວ່າເຂົາເຈົ້າມາຢູ່ນຳແຫຼະ ບໍ່ເອົາຄ່າດອງບໍ່ນ້ອງ? ເອົາ ແຕ່ເຂົາບໍ່ໃຫ້. ອ້າວ ເຂົາບໍ່ມີ ແມ່ນບໍ່? ບໍ່ມີ ແມ່ນບໍ່ຢາກໃຫ້ຕິເນາະ? ເຂົາບໍ່ຢາກໃຫ້ ເຂົາບໍ່ຢາກໃຫ້ ເຂົາບໍ່ຢາກໃຫ້ລູກຊາຍເຂົາຂຶ້ນມານີ້ເດ້ ແຕ່ລູກຊາຍເຂົາມັກ ລູກຊາຍເຂົາມັກ ເອີ ລູກຊາຍເຂົາຢາກຂຶ້ນມານີ້ ຢາກມາຢູ່ນີ້. ເອີ ໃຫ້ຂ້ອຍເມືອຢູ່ເຮືອນເຂົາ ແຕ່ຂ້ອຍບໍ່ຂຶ້ນ. ເຈົ້າບໍ່ຢາກໄປ? ຄັນເຂົາມາຢູ່ນີ້ແຫຼະ ເອົາ. ຄືບໍ່ບອກແຕ່ດົນ? ເອີ ພີ່ນ້ອງເອີຍ ສະແດງວ່າຜູ້ບ່າວນະໃຫ້ນ້ອງໄປຢູ່ນຳເຂົາ ແຕ່ນ້ອງບໍ່ໄປ. ແລ້ວຕອນນີ້ນະ ຜູ້ບ່າວຊິມາຢູ່ນຳ. ເອີ ຄັນນ້ອງໄປຢູ່ນຳເຂົານີ້ ສະແດງວ່າເຂົາໄດ້ເສຍເງິນເນາະ ໄດ້ແຕ່ງເນາະ. ເສຍເງິນ. ເອີ ອັນນີ້ແມ່ນຜົວມາຢູ່ນຳ ກະສະແດງວ່າຜົວມັກແຮງ ມັກແຮງ ແຕ່ວ່າບໍ່ໄດ້ເສຍຫຍັງ ໃຫ້ແຕ່ແບ້. ທຳມະດານີ້ມັກແຮງນີ້ຕ້ອງໄດ້ເສຍແລ້ວ ເສຍຫຼາຍແລ້ວທຳມະດາ. ພໍ່ແມ່ເຂົາບໍ່ໃຫ້. ເອີ ແປກພີ່ນ້ອງເອີຍ ບໍ່ມີຄ່າດອງກໍໄດ້ພີ່ນ້ອງ ເອົາກັນກໍເອົາແບ້ເອົາໝູເອົາຫຍັງເນາະ. ບັດແບ້ຜູ້ໃດໃຫ້ຊະ? ພໍ່ແມ່ເຂົາບໍ່ໃຫ້? ພໍ່ແມ່ເຂົາ ນະ ໃຫ້ແຕ່ແບ້ແຫຼະ ໃຫ້ແຕ່ແບ້. ບັດມາຢູ່ນີ້ຕັ້ງເຮືອນຕ່າງຫາກບໍ່ນ້ອງ ຫຼືວ່າຢູ່ນີ້? ຢູ່ນີ້. ເອີ ບໍ່ໄດ້ຄະລຳບໍ່? ບໍ່. ເອີ ຄິດວ່າເຮັດເຮືອນຕ່າງຫາກແຫຼະ. ບໍ່ມີເງິນ. ເອີ ບໍ່ມີເງິນເນາະ ບໍ່ມີເງິນ ບໍ່ມີເຮືອນ ແຕ່ວ່າຢູ່ນຳແມ່ນີ້ກໍໄດ້ເນາະ. ໄດ້. ເອີ ພີ່ນ້ອງເອີຍ ນະ ນ້ອງສາວສຸລິຕາຊິສະຫຼະໂສດແລ້ວພີ່ນ້ອງເອີຍ. ຖ້າວ່າມື້ຮອດງານ ຂອງນ້ອງກໍຍັງບໍ່ຮູ້ວ່າບ່າວຜູ້ໄທຊິໄດ້ມາຫຼືບໍ່ເນາະພີ່ນ້ອງເນາະ ເພາະວ່າຢ້ານຮອດມື້ມັນລະຄາວຽກ ຍັງບໍ່ໄດ້ມາພີ່ນ້ອງເອີຍ. ກະຢ້ຽມຢາມຖາມຂ່າວນ້ອງສາວສຸລິຕາກະໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າໂອກາດໜ້າກະຄືຊິບໍ່ໄດ້ມາຖ່າຍແລ້ວພີ່ນ້ອງເອີຍ ນ້ອງເພິ່ນຊິສະຫຼະໂສດເນາະພີ່ນ້ອງເນາະ. ກະຖ້າແຕ່ມື້ງານຂອງນ້ອງແຫຼະ ຖ້າວ່າມີເວລາອາດຊິມາ ແລ້ວກະຊິມາຖ່າຍໃຫ້ FC ໄດ້ເບິ່ງນຳກັນພີ່ນ້ອງ. ຖ້າວ່າບໍ່ມີເວລາກະຄືບໍ່ມີຄລິບນ້ອງສາວສຸລິຕາເລີຍພີ່ນ້ອງເອີຍ ເພາະວ່ານ້ອງເພິ່ນເອົາຜົວແລ້ວເນາະພີ່ນ້ອງເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມມາຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ບາຍບາຍແນ່ນ້ອງ.